ຫດການອຸບັດຕິເຫດ, ເຊິ່ງໄດ້ມີການເກີດເຫດລົດໃຫຍ່ຕຳລົດຈັກແລ້ວໜີ ຢູ່ໄຟແດງບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ມີຜູ້ເສຍຊີວິດໜຶ່ງຄົນ, ເຊິ່ງລົດຈັກໄດ້ຖືກລົດໃຫຍ່ລາກໄປຫຼາຍກິໂລແມັດ, ນັບແຕ່ບ້ານອາກາດໄປຈົນເຖິງໜ້າຕະຫຼາດລາວໂອຊີ. ວັນທີ 14 ມິຖຸນາ 2025 ເກີດເຫດລົດໃຫຍ່ຕຳລົດຈັກແລ້ວໜີ ຢູ່ໄຟແດງບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ມີຜູ້ເສຍຊີວິດໜຶ່ງຄົນ ຊື່ທ້າວ ແສງອຸທິດ ບົວພາ ອາຍຸ 29 ປີ ຢູ່ເມືອງໜອງບົກ ແຂວງຄຳມ່ວນ, ເຊິ່ງລົດຈັກທີ່ຖືກຕຳໄດ້ຖືກລົດໃຫຍ່ລາກໄປຫຼາຍກິໂລແມັດ, ນັບແຕ່ບ້ານອາກາດໄປຈົນເຖິງໜ້າຕະຫຼາດລາວໂອຊີ ເຂດບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ປັດຈຸບັນເຈົ້າໜ້າທີ່ເລັ່ງຕິດຕາມລົດຄັນດັ່ງກ່າວທີ່ຕຳແລ້ວໜີ ມາດຳເນີນຄະດີຕາມລະບຽບກົດໝາຍ, ເຊິ່ງເປັນລົດຟໍຈູນເນີສີດຳ ແລະ ໃນພາບຈາກກ້ອງວົງຈອນປິດ ຈະເຫັນວ່າລົດຄັນດັ່ງກ່າວໄດ້ມີແສງໄຟລຸກຂຶ້ນຢູ່ຕີນລົດດ້ານຫຼັງ, ເຊິ່ງເຈົ້າຂອງລົດໄດ້ພະຍາຍາມຂັບຂີ່ຫຼົບໜີໄປຢ່າງໄວວາ. ຂໍສະແດງຄວາມເສຍໃຈນຳຄອບຄົວຜູ້ເສຍຊີວິດດ້ວຍ ແລະ ຂອບໃຈພາບຈາກກູ້ໄພ 1623 ດ້ວຍ.